ໂຄງການປັບປຸງ ແລະ ສ້ອມແປງເສັ້ນທາງເລກທີ 13 ໃຕ້ ໄດ້ເລີ່ມແຕ່ປີ 2021 ເຊິ່ງນັບແຕ່ກິໂລແມັດ 71 ເມືອງທ່າພະບາດ ແຂວງບໍລິຄຳໄຊ ຫາກິໂລແມັດ 346 ເມືອງທ່າແຂກ ແຂວງຄຳມ່ວນ, ມີຄວາມຍາວທັງໝົດ 275 ກິໂລແມັດ, ໄດ້ສຳເລັດແລ້ວ 100 ສ່ວນຮ້ອຍ, ເຊິ່ງປັດຈຸບັນຢູ່ໃນໄລຍະບູລະນະຮັກສາຈົນຮອດປີ 2031. ຕະຫຼອດໄລຍະການຈັດຕັ້ງປະຕິບັດໂຄງການ, ລວມໄລຍະສັນຍາແມ່ນ 10 ປີ. ທ່ານ ສຸກສາກົນ ແຫວນວົງສົດ ຫົວໜ້າໂຄງການປັບປຸງ ແລະ ສ້ອມແປງເສັ້ນທາງເລກທີ 13 ໃຕ້ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ ການຈັດຕັ້ງປະຕິບັດແມ່ນນຳໃຊ້ຮູບແບບສັນຍາແບບມອບເໝົາ, ປັບປຸງກໍ່ສ້າງ 2 ຫາ 3 ປີ ແລະ ບູລະນະຮັກສາ 7 ຫາ 8 ປີ, ລວມໄລຍະສັນຍາ 10 ປີ. ປັດຈຸບັນນີ້ຖືວ່າໂຄງການປັບປຸງ ແລະ ສ້ອມແປງທາງ 13 ໃຕ້ຂອງເຮົາເນາະ ເຊິ່ງແບ່ງອອກເປັນສີ່ຊ່ວງ, ເລີ່ມຕັ້ງແຕ່ກິໂລແມັດ 71 ຫາກິໂລແມັດທີ 346 ຈົນຮອດທ່າແຂກ. ຖືວ່າມາຮອດປັດຈຸບັນນີ້ຖືວ່າສຳເລັດ 100 ເປີເຊັນ ແລະ ໝວດເຮົາໄດ້ມອບຮັບເປັນທາງການ. ແຕ່ວ່າຢູ່ໃນນັ້ນຖືວ່າປັດຈຸບັນນີ້ຖືວ່າເຮົາໄດ້ກ້າວເຂົ້າສູ່ຊ່ວງບູລະນະຮັກສາເນາະ ຈົນຮອດປີ 2031. ໝາຍຄວາມວ່າເສັ້ນທາງຕັ້ງແຕ່ກິໂລແມັດທີ 71 ຫາທ່າແຂກເນາະ ໝວດເຮົາມີເຈົ້າຂອງເສັ້ນທາງໃນການບູລະນະຮັກສາເນາະ ຖືວ່າບໍລິສັດຈະເປັນຜູ້ບູລະນະຮັກສາຈົນຮອດປີ 2031 ຕະຫຼອດໄລຍະການຈັດຕັ້ງປະຕິບັດໂຄງການເນາະ. ຍົກຕົວຢ່າງ ບໍລິສັດກໍຕ້ອງໄດ້ເອົາໃຈໃສ່ໃນການອະນາໄມຖາງຫຍ້າແຄມທາງ ແລ້ວກະອະນາໄມຮ່ອງລະບາຍນ້ຳຕ່າງໆເນາະ ເພື່ອໃຫ້ສະພາບເສັ້ນທາງຢູ່ໃນສະພາບປົກກະຕິ. ນອກນັ້ນກໍຍັງມີວຽກຕາບຂຸມ ຖົມຂຸມ ຖ້າວ່າໃນກໍລະນີທີ່ວ່າເສັ້ນທາງມີການເປ່ເພເນາະ ບໍລິສັດກໍຕ້ອງໄດ້ສືບຕໍ່ບູລະນະຮັກສາ. ການກໍ່ສ້າງຂອງໝວດເຮົາ ກໍໝວດເຮົາໄດ້ຈັດຕັ້ງປະຕິບັດຕາມມາດຕະຖານເຕັກນິກຂອງກະຊວງໂຍທາທິການ ແລະ ຂົນສົ່ງວາງອອກຫັ້ນ ແລ້ວໝວດເຮົາໄດ້ມີທີ່ປຶກສາໃນການຄວບຄຸມການກໍ່ສ້າງເນາະ ເຮັດໃຫ້ເສັ້ນທາງນີ້ຖືກຕ້ອງຕາມມາດຕະຖານເຕັກນິກ. ແຕ່ເຖິງຢ່າງໃດກໍຕາມ ການກໍ່ສ້າງກໍປາສະຈາກບໍ່ໄດ້ ແລະ ທີ່ສຳຄັນບໍລິສັດຍັງສືບຕໍ່ບູລະນະຮັກສາຈົນຮອດປີ 2031. ສະແດງວ່າຖ້າວ່າເສັ້ນທາງມີຂຸມເປ່ເພ ບໍລິສັດຍັງຊິໄດ້ສືບຕໍ່ສ້ອມແປງຈົນຮອດ 10 ປີ ປີ 2031 ເຈົ້າ. ໃນການບູລະນະຮັກສາຕະຫຼອດໄລຍະຂອງສັນຍາ, ໂດຍຜູ້ຮັບເໝົາຈະຕ້ອງປະຕິບັດບໍລິການສະໝ່ຳສະເໝີທີ່ໄດ້ກຳນົດໄວ້ໃນສັນຍາ ເຊັ່ນ ອະນາໄມຖາງຫຍ້າແຄມທາງ, ອະນາໄມທໍ່ລອດທາງ ແລະ ລວມໄປເຖິງສ້ອມແປງຕາບຂຸມທີ່ອາດເກີດຂຶ້ນ ແລະ ໜ້າວຽກອື່ນໆ.